ເປີດໃຈຄືເກົ່າເນາະ ເພາະວ່າເປີດໂອກາດໃຫ້ເຈົ້າຂອງເນາະ. ໂດຍ ຕອນແລກນະ ຄິດຢູ່ວ່າຖ້າເປັນແນວນີ້ອີກຮອບນະ ເຮົາກໍຊິອອກມາເລີຍ. ຄິດຢູ່ແບບຢ້ານມັນມີແນວບໍ່ດີຫຼາຍກວ່າຫັ້ນນະ ຊິເວົ້າກໍຄືແບບຢ້ານມີດ້ານລົບຫຼາຍກວ່າ. ແມ່ນ. ເຮົາກໍເລີຍຄິດຢູ່ ຄິດຢູ່ດົນເຕີບ. ອໍ ຢ້ານເຈີດ້ານລົບເນາະ. ໂດຍ. ກໍຊ່າງດອກ ເຮົາຊິຫ້າມຄວາມຄິດຄົນບໍ່ໄດ້ດອກ. ແມ່ນ. ເຮົາບໍ່ຕ້ອງໄປໃສ່ໃຈດອກກັບຄວາມຄິດຄົນ ມີແຕ່ໂຟກັສປັດຈຸບັນ ແລ້ວກໍເຮົາຮູ້ໂຕເຮົາເອງດີຫັ້ນນະ ສາວໂມເມ. ໂດຍ. ເນາະ ວ່າເຮົາເຮັດຫຍັງຢູ່ ເຮົາທຳຫຍັງຢູ່ ເຮົາຄິດຫຍັງຢູ່ ເຮົາຮູ້ໃຈເຈົ້າຂອງຢູ່ ວ່າເຮົາຊິເອົາຈັ່ງໃດກັບຊີວິດເຮົາຫັ້ນນະ. ຄົນເຮົານະບໍ່ມີໃຜຮູ້ໃຈເຈົ້າຂອງມາກກວ່າເຮົາເອງ ມາກກວ່າໂຕເຮົາເອງ. ແມ່ນ. ແມ່ນບໍ່? ແມ່ນໆ ໆ. ແຕ່ບາງທີກະ ຄົນເຮົາກໍຍັງບໍ່ເຊື່ອໃຈເຈົ້າຂອງກໍມີນະ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ຝັ່ງລາວ ຝັ່ງໄທ ຕ່າງປະເທດນຳເດີ ພໍ່ແມ່ພີ່ນ້ອງເນາະ. ມາມື້ນີ້ກໍມາພົບພໍ້ກັບຊ່ອງພໍ່ນ້ອງປານ Channel ອີກແລ້ວ ພໍ່ແມ່ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍ ກໍມາຫາສາວໂສດເນາະ ພໍ່ແມ່ພີ່ນ້ອງເນາະ. ກະມື້ນີ້ກະໄດ້ມີໂອກາດເຂົ້າມາຫາສາວໂສດ ມາຖ່າຍໃຫ້ພໍ່ແມ່ພີ່ນ້ອງ FC ຫຼືວ່າ FC ຝັ່ງໄທ ຝັ່ງລາວ ແລ້ວກໍຕ່າງປະເທດນຳ ພໍ່ແມ່ພີ່ນ້ອງເນາະ ກໍໄດ້ມາເບິ່ງມາຊົມນຳກັນກັບສາວໂສດ ເພາະວ່າທາງພໍ່ນ້ອງປານກໍມາຖ່າຍເປັນຄັ້ງແລກ ພໍ່ແມ່ພີ່ນ້ອງເອີຍເນາະ. ກໍມາລຸ້ນນຳກັນວ່າສາວໂສດສວຍໆຈະງາມປານໃດ ພໍ່ແມ່ພີ່ນ້ອງເນາະ. ໄປເບິ່ງໄປຊົມນຳກັນເລີຍ ບໍ່ຊັກຊ້າເສຍເວລາ ພໍ່ແມ່ພີ່ນ້ອງ. ຈັ່ງໃດກໍເປັນກຳລັງໃຈໃຫ້ແດ່ເດີ ພໍ່ແມ່ພີ່ນ້ອງເນາະ. ສາວໂສດເປີດໃຈພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ ເປັນຈັ່ງໃດພີ່ນ້ອງ ຄຸ້ນໜ້າຄຸ້ນຕາບໍ່ເນາະ? ຢ່າພ້າວຕົກມົກຕົກໃຈໄດ໋ເນາະ ຢ່າພ້າວ ເຂົາຮຽກວ່າແນວໃດກໍ ບໍ່ໃຫ້ຕົກມົກຕົກໃຈ ແລ້ວກໍບໍ່ໃຫ້ຕົກຫຼຸມອີກ ຕົກຫຼຸມລັກ. ສະບາຍດີ. ໂດຍ ກ່ອນອື່ນ ສະບາຍດີ. ສະບາຍດີຢູ່ບໍ່ເຈົ້າ? ໂດຍ ສະບາຍດີຢູ່. ໜ້າຊິສະບາຍດີຢູ່ເນາະ ຊ່ວງນີ້ແບບເຫັນແບບວ່າຊິອວບໆຂຶ້ນມາໜ້ອຍໜຶ່ງຫັ້ນນະ. ແມ່ນ. ຕຸ້ຍພີມີພະຍາແດ່ ໜ້າຊິບໍ່ມີເລື່ອງທຸກໃຈບໍ່ຈັກ ກິນເຂົ້າກໍແຊບ ນອນກໍຫຼັບບໍ່ຈັກນີ້. ໂດຍ. ກິນເຂົ້າແຊບນອນອຸ່ນ. ກິນເຂົ້າແຊບນອນອຸ່ນ. ກິນເຂົ້າແລ້ວບໍ່ມື້ນີ້? ກິນແລ້ວ. ກິນແລ້ວ ກິນກັບຫຍັງສາວໂມເມ? ກິນກັບແກງປາ. ກິນກັບແກງປາ. ເປັນແນວໃດຊ່ວງນີ້ ສຸຂະພາບທາງຈິດໃຈດີບໍ່? ຄ່ອນຂ້າງດີຢູ່ບໍ່? ທຳມະດາ. ທຳມະດາເນາະ. ໂດຍ. ບໍ່ໄດ້ມີໃຜມາກວນອົກກວນໃຈບໍ່? ບໍ່. ບໍ່ມີເນາະ. ໂດຍ. ແຕ່ວ່າລ່າສຸດນະ ເຫັນວ່າມີຄົນມາເວົ້າໃຫ້ເຈົ້າບໍ່? ແມ່ນ. ເປັນແນວໃດຄືມາເວົ້າມາວ່າໃຫ້ກັນ? ຂໍຖາມຈັກເລັກຈັກນ້ອຍເນາະ. ແມ່ນ. ແລ້ວເຮົາກໍຊິມອງຂ້າມໄປ. ເຮົາກໍບໍ່ຢາກເລົ່າຄືນແດ່ນະ ມີແຕ່ຄວາມໝາຍກັນ ກໍຊິແມ່ນຕາມຄືເຫັນໃນຄລິບຫັ້ນແຫຼະ. ບໍ່? ແມ່ນ. ແຕ່ເຮົາກໍຊິບໍ່ໄປໂຟກັສເລື່ອງເກົ່າໆນະ ເອົາເລື່ອງໃໝ່ໆຊະເຂົ້າມາ. ແມ່ນ. ແລ້ວກໍໂຟກັສເລື່ອງປັດຈຸບັນດີກວ່າ. ໂດຍ. ຫຼືວ່າສິ່ງທີ່ມັນຜ່ານມາແລ້ວກໍ ໃຫ້ມັນຜ່ານໄປ ໃຫ້ມັນຜ່ານໄປ ຫຼືວ່າເປັນບົດຮຽນ ຫຼືວ່າເປັນອະດີດໄປຊະ. ແມ່ນ. ໂດຍ. ແຕ່ວ່າອະດີດ ບາງຄົນກໍລືມຍາກນະ ນະ ເພາະວ່າມັນເຮັດໃຫ້ຈົດຈຳກໍມີໄດ໋. ແມ່ນ. ເຈົ້າວ່າແມ່ນບໍ່? ແມ່ນ. ກໍໃນຄຳເວົ້າເຮົາກໍວ່າລືມໄດ້ແຫຼະເນາະ ແບບວ່າມັນແນວມັນບັ່ນທອນຈິດໃຈຫັ້ນນະ. ແມ່ນ. ແຕ່ວ່າມັນກໍຊິເປັນບົດຮຽນຄືວ່າຫັ້ນແຫຼະ. ບໍ່ຢາກໃຫ້ມີຊ້ຳຮອຍອີກແບບເກົ່າ. ໂດຍ. ກໍບໍ່ເວົ້າຫຼາຍ ຢ່າຫ່າງເຂົ້າເລື່ອງເລີຍເດ້. ແມ່ນ. ເນາະ. ຕອນນີ້ເດີ ທາງສະຖານະເຈົ້ານີ້ເປັນຈັ່ງໃດສາວໂມເມ? ໂສດ. ຍັງໂສດຄືເກົ່າເນາະ. ໂດຍ. ຍັງໂສດຄືເກົ່າເດ້ພີ່ນ້ອງເອີຍ ຟັງເອົາໃຫ້ມັນຊັດເຈນພີ່ນ້ອງ. ຍັງໂສດ ຄືເກົ່າເນາະ ຍັງບໍ່ມີຄົນຂອງໃຈເພິ່ນວ່າ. ອັນນີ້ເພິ່ນເປັນຜູ້ສາວພີ່ນ້ອງເອີຍເນາະ ຜູ້ສາວລູກຕິດໃດ໋. ຟັງໃຫ້ຄັກເດີນະແມ່. ຜູ້ສາວລູກຕິດ. ສາວລູກຕິດ. ຊີວິດກໍຊິບໍ່ດີປານໃດລາວວ່າ ເນາະ ຕິດໆຂັດໆເດ້. ບໍ່ ເພາະວ່າ ຄວາມໝາຍວ່າບໍ່ດີນີ້ ອັນນີ້ຄືວ່າຕາມຕົງເລີຍເນາະ ໃນໂຕເຈົ້ານີ້ບໍ່ໄດ້ມີຫຍັງເນາະ. ໂດຍ. ນອກຈາກລູກແລ້ວ ແບບວ່າຊັບສິນນອກກາຍເຈົ້າກໍບໍ່ໄດ້ມີຫຍັງເປັນຊິ້ນເປັນອັນເປັນຂອງເຈົ້າຂອງ. ໂດຍ. ຫຼືວ່າເຈົ້າມີຢູ່ບໍ່ ຕອນນີ້ເຈົ້າມີແລ້ວບໍ່? ກໍມີຢູ່. ມີຫຍັງ? ມີແຕ່ລົດຄັນໜຶ່ງເປັນຂອງຕົວເອງຫັ້ນແຫຼະ. ໂອ້ ມີລົດຈັກເນາະ. ແມ່ນ. ອໍ ຂໍອະນຸຍາດ ຂໍໂທດຫຼາຍໆຊະ ເຮົາຄິດວ່າເພິ່ນບໍ່ມີຫຍັງ ເພິ່ນຍັງມີລົດຢູ່ເດ້. ແມ່ນ. ສະແດງວ່າຍັງມີແຂ້ງມີຂາພາໄປຕອນນັ້ນນະ ມີລົດ. ແມ່ນ ກໍພໍໄດ້ແລ່ນໄປຊື້ຫັ້ນຊື້ນີ້ ແບບບໍ່ໄດ້ຄອງຖ້າລົດອ້າຍນ້ອງຫັ້ນນະ. ບໍ່ໄດ້ຖ້າລົດຄົນອື່ນເນາະ. ໂດຍ. ມີລົດເປັນຂອງເຈົ້າຂອງກໍດີອີກຢ່າງໜຶ່ງ ພີ່ນ້ອງເອີຍ. ແຕ່ວ່າບໍ່ມີຄົນຄອງໃຈລາວວ່າ ຄົນທີ່ເຄີຍເວົ້າ ເຄີຍຄຸຍ ເຄີຍລົມ ອັນນີ້ນະ ຍັງຕິດຕໍ່ກັນຢູ່ບໍ່? ຍັງເວົ້າຍັງຄຸຍກັນຢູ່ບໍ່? ບໍ່ ບໍ່ໄດ້ຕິດຕໍ່ເລີຍ ຕັ້ງແຕ່ແບບເຮົາເວົ້າຈົບ ກໍຄືແບບວ່າບໍ່ຢາກໃຫ້ມີແບບຄຳເວົ້າຄຳວ່າໃຫ້ກັນອີກຫັ້ນນະ. ໂອ້. ກໍເລີຍແບບບໍ່ຢາກຕິດຕໍ່ແລ້ວ ອັນ ແບບໃນເມື່ອເຮົາກໍເວົ້າ ກໍເລີຍວ່າຕົກແຕກ ກໍເລີຍວ່າຕ່າງຄົນຕ່າງຈົບຫັ້ນນະ. ໂອ້. ຕ່າງຄົນຕ່າງຈົບ ຕ່າງຄົນຕ່າງໄປ. ໂດຍ. ແລະ ສົມມຸດວ່າເພິ່ນຢາກກັບມາອີກນີ້ເດ້ ສາວໆ ໝູ່ເມ ເຈົ້າກໍຊິບໍ່ເປີດໂອກາດບໍ່? ເອົ້າ ຄົນເຮົາເດ້ຊະ ແຕ່ວ່າເພິ່ນກໍຄິດເຫັນເວລາທີ່ວ່າເຮົາຖືກກັນ ເຮົາຮັກເຮົາແພງກັນຫັ້ນນະ ແລ້ວກໍຢາກກັບຄືນມາອີກ ບໍ່ໃຫ້ໂອກາດບໍ່? ຖ້າວ່າເຮົາເປີດໂອກາດແບບນັ້ນ ກໍສ່ຳວ່າເປີດໂອກາດແບບຄືຊິຊ້ຳຮອຍອີກຫັ້ນນະ. ເຮົາກໍເລີຍບໍ່ກ້າອີກ. ໂດຍໆ ຂໍເປັນຄົນໃໝ່ຊະເນາະ. ໂດຍ. ແບບນີ້ບໍ່? ຄັນວ່າຊິມີມາກໍເນາະ. ແມ່ນ. ຄົນຜູ້ເກົ່າຍັງເປັນຄືເກົ່າ. ໂດຍ. ຄຳເວົ້າຄຳວ່າກໍຢ້ານມັນລືມຫັ້ນນະ ແບບມັນມີເທື່ອໜຶ່ງ ແລ້ວກໍຢ້ານມັນມີອີກເທື່ອສອງເທື່ອສາມໄປຫັ້ນນະ. ເບິດສິດເລີຍກັນນັ້ນນະ ບໍ່ໄດ້ໂອກາດແລ້ວ ສະແດງວ່າເພິ່ນໃຫ້ໂອກາດແຕ່ພຽງຄັ້ງດຽວເທົ່ານັ້ນ ສຳລັບຄົນທີ່ວ່າເຄີຍລົມເຄີຍຄຸຍມາແລ້ວຫັ້ນນະ. ລາວບໍ່ໃຫ້ໂອກາດອີກຮອບສອງ ພີ່ນ້ອງ. ເສຍໃຈນຳເດີ ບາດນີ້ມີແຕ່ເປີດໂອກາດໃຫ້ຜູ້ໃໝ່ ໂດຍ ຫຼືວ່າຄົນໃໝ່ເຂົ້າມາເນາະ. ໂດຍ. ເຈົ້າກໍເມື່ອຍຢູ່ບໍ່? ການທີ່ແບບວ່າເຮົາຊິຫາໃຜສັກຄົນທີ່ວ່າເຂົ້າໃຈເຮົາ ແລ້ວກໍຍອມຮັບໃນສິ່ງທີ່ເຮົາເປັນໄດ້ນີ້ນະ. ແມ່ນ ກໍຄິດຢູ່ອັນນີ້ຫາ ແມ່ນຢູ່ ບາງຄົນກໍວ່າຮັບໄດ້ ເລື່ອງອັນນີ້ຫາ ມັນເປັນເລື່ອງແບບ ມັນກໍບໍ່ຢາກໃຫ້ມີ ແຕ່ມັນມີຫັ້ນນະ ແຕ່ວ່າຖ້າວ່າມັນຊິໄປກັນອີ່ຫຼີ ລາວກໍຈັກມັນຊິເປັນໄປໄດ້ຫຼືບໍ່ນະ ຢ້ານແບບວ່າແຄ່ຄຳເວົ້າຊື່ໆ. ໂດຍ. ກໍມີ FC ເພິ່ນກໍທັກມາຫຼາຍຄົນຢູ່ເດ້ ເພິ່ນກໍມາຊົມເຈົ້າກໍຫຼາຍຢູ່ວ່າ ສາວໂມເມນີ້ລາວກໍຍັງໜຸ່ມຍັງນ້ອຍ ຍັງສວຍຍັງງາມຢູ່. ເສຍແຕ່ຢ່າງດຽວເພິ່ນວ່າ ເຈົ້າຢາກຮູ້ບໍ່ວ່າເສຍຫຍັງ? ຢາກຮູ້. ຢາກຮູ້. ເພິ່ນວ່າເຈົ້ານະເສຍແຕ່ຢ່າງດຽວວ່າຫຼາຍໃຈ ເພິ່ນວ່າໄດ໋. ແມ່ນ ຕອນນີ້ເຮົາກໍເຫັນມີຄົນເວົ້າບາດນີ້. ມັນແມ່ນອີ່ຫຼີຕິ ເຂົາເຈົ້າຫຼາຍໃຈ. ນັ້ນແຫຼະ ເຮົາກໍຍັງຢາກເວົ້າ ແຕ່ວ່າບໍ່ຮູ້ແນວຊິເວົ້າ ແບບຄັນເຮົາຊິອະທິບາຍ ຊິອະທິບາຍກັບໃຜແບບນີ້. ເພາະວ່າເຮົາກໍມາເຫັນຢູ່ເພິ່ນເວົ້າ ແບບໃດຄຳວ່າຫຼາຍໃຈ ເຮົາຢາກຮູ້ຕົວນີ້ແຫຼະ. ຄຳວ່າຫຼາຍໃຈມັນແບບໃດວ່າຊັ້ນ? ຄົນທີ່ເວົ້າພັດບໍ່ໄດ້ມານັ່ງຢູ່ນີ້ຄືເຮົາຫັ້ນນະ. ແມ່ນ. ເຮົາເພາະວ່າເຮົາ ອັນ ຄືວ່າແຫຼະ ເຫັນມີຄົນມາຫາ ກະເພິ່ນມາ ເຮົາກໍຈຳເປັນໄດ້ເວົ້າເນາະ ໃນເຮົາໂສດອີ່ຫຼີຫັ້ນນະ. ແມ່ນ. ກະຄືເຮົາມີເຈົ້າຂອງແລ້ວ ຖ້າເຮົາຄຸຍກັບເຂົາຢູ່ ເຂົາບອກວ່າ ເອີ ບໍ່ຢາກໃຫ້ເຈົ້າເຮັດແບບນີ້ແບບນີ້ເດີ ເຮົາກໍບໍ່ອອກມາເວົ້າແບບນີ້ຫັ້ນນະ. ແມ່ນ. ເປັນໃຜຊິຮັບໄດ້ເລີຍ ໃນເມື່ອແບບມາຄຸຍກັບເຮົາແລ້ວ ແລ້ວເຈົ້າຍັງອອກໄປເວົ້າຢູ່ວ່າເຈົ້າໂສດຫັ້ນນະ. ແມ່ນໆ. ກະຍ້ອນວ່າເຮົາບໍ່ມີອັນນີ້ນະ. ກໍຮັບບໍ່ໄດ້ຄືວ່າແຫຼະ. ໂດຍ. ແບບນັ້ນ ກໍແມ່ນ ພີ່ນ້ອງເອີຍ ນີ້ກໍເປັນເຫດຜົນຂອງເພິ່ນ. ແມ່ນໆ. ກໍແມ່ນຄວາມລາວຄືກັນ ຖ້າເກີດວ່າມີຄົນຄອງໃຈຢູ່ແລ້ວເນາະ ຫຼືວ່າມີເຈົ້າຂອງແນວນີ້ນະ ຊິອອກໄປເວົ້າ ເອີ ຍັງໂສດເດ້ ຈັ່ງຊັ້ນຈັ່ງຊີ້ ບໍ່ໄດ້ ມັນກໍບໍ່ແມ່ນແຫຼະເນາະ. ໂດຍ. ມັນກໍແບບ ເຂົາຮຽກວ່າມັນແນວໃດກໍ ມັນເຮັດໃສ່ກັນເກີນໄປຫັ້ນນະ. ແມ່ນ. ມັນຢຽບຍ່ຳກັນເກີນໄປນະ ເອົາງ່າຍໆຊະ. ໂດຍ. ຢຽບຍ່ຳ ເຮັດຄືເຮົາແບບບໍ່ມີຕົວຕົນອີ່ຫຍັງປະມານນີ້ນະ. ແມ່ນ. ຫຼືກໍຊິແມ່ນແນວນັ້ນບໍ່? ຄົນຄົນນັ້ນມັນຕາຍຈາກໃຈເຈົ້າໄປແລ້ວ ອີ່ຫຍັງປະມານນີ້ ເຮົາຊິເຮັດແນວໃດກໍໄດ້. ໂດຍ. ແຕ່ວ່າລືມໄປແລ້ວນັ້ນນີ້ ບໍ່ຈຳ ບໍ່ຮູ້ ບໍ່ຢາກຮູ້ຈັກເຂົາອີກແລ້ວ ຄົນຄົນນັ້ນ. ໂດຍ. ເຈົ້າກໍເປັນຄົນແບບ ສາວໂມເມ ມັກຄົນງ່າຍຢູ່ບໍ່? ມັກ ອັນນີ້ຖາມຕົງໆ ມັກ ເຮົາເປັນຄົນແບບນີ້ ເຮົາຊິເວົ້າ ເຮົາເປັນຄົນທີ່ແບບວ່າມັກຍາກ ແຕ່ຖ້າໄດ້ມັກແລ້ວນີ້ລືມງ່າຍ. ເອົ້າ ຂໍ້ເສຍຕົວນີ້ແຫຼະ. ມັກຍາກ ແຕ່ຖ້າວ່າໄດ້ມັກແລ້ວແລ້ວມັນຊິລືມຍາກ ແບບຖ້າເຂົາເຮັດແນວດີໆຫັ້ນແຫຼະ ເຂົາຜິດຢູ່ແຕ່ດຳເທື່ອ ແຕ່ວ່າເທື່ອນະແຮງ ແຕ່ເຮົາຊິເລືອກບໍ່ຈຳຕົວແນວບໍ່ດີຂອງເຂົາ ເຮົາຊິເລືອກຈຳຕົວແນວເຂົາເຮັດດີກັບເຮົາຫຼາຍກວ່າ. ມັກຄົນຍາກ ແຕ່ລືມຄົນ. ເຈົ້ານະມັກຄົນຍາກແມ່ນບໍ່? ໂດຍ. ທຳດີໃຫ້ຕາຍເຈົ້າກໍຍັງບໍ່ມັກເນາະ. ໂດຍ. ງ່າຍໆ ສະມັກຄົນຍາກ ພີ່ນ້ອງເອີຍ. ມັກຄົນຍາກກໍລືມງ່າຍບໍ່? ບໍ່ ແບບວ່າ ລືມຍາກ ມັກອັນຍາກ ແຕ່ວ່າ ລືມງ່າຍ ລືມຍາກ. ມັກຍາກ ແຕ່ຖ້າວ່າໄດ້ເຮັດໃຫ້ມັກແລ້ວ ຄວາມໝາຍນະ ແລ້ວເຮົານີ້ຊິລືມຍາກວ່ານີ້ຫັ້ນນະ ແບບ ຄືແບບວ່າ ຖ້າວ່າເຂົາເຮັດດີແລ້ວນະ ແນມໄປກໍຊິຈື່ແຕ່ແນວດີໆຂອງເຂົາແບບນີ້ຫັ້ນນະ. ໂດຍໆ ກໍຄືຊິຈົດຈຳແຕ່ສິ່ງດີໆເນາະ. ໂດຍ. ສິ່ງທີ່ບໍ່ດີ ທີ່ເຂົາເຮັດບໍ່ດີ ເຮົາກໍມອງຂ້າມໄປກ່ອນ. ໂດຍ. ໂອ້ ຫາຍາກເດ້ພີ່ນ້ອງເອີຍ ຜູ້ຍິງແບບນີ້ນະ. ກໍຂໍໃຫ້ເພິ່ນເຈີແຕ່ຄົນດີໆ ແລ້ວກໍຈິງຈັງຈິງໃຈ ພີ່ນ້ອງເອີຍເນາະ. ເຈີແຕ່ສິ່ງດີໆຫັ້ນແຫຼະ ເພາະວ່າລາວກະເຄີຍແບບວ່າມີບົດຮຽນມາແຫຼະພີ່ນ້ອງເອີຍເນາະ ໃນການທີ່ວ່າມີຊີວິດຄູ່ກະແມ່ນ ແລ້ວກະມີຄົນທັກມາຈີບມາລົມ ມາແຊວ ຫຼືວ່າຊິໃຫ້ຄວາມຫວັງເຈົ້າເລີຍກະມີບໍ່ຈັກ. ອັນນີ້ກະດີ ເຄີຍມີຢູ່ບໍ່ ຄົນໃຫ້ຄວາມຫວັງເຈົ້າ? ມີ. ມີຄືກັນເນາະ. ໂດຍ. ແລະສົມຫວັງຢູ່ບໍ່ລະ ຄຳໃຫ້ຄວາມຫວັງ? ບໍ່ສົມຫວັງເນາະ. ໂດຍ. ໂທດເດີ ຂໍຖາມອີກ ຄົນທີ່ວ່າເຄີຍທັກມາຈີບມາຄຸຍເຈົ້າເນາະ ແລ້ວກໍໃຫ້ການຊ່ວຍເຫຼືອເຈົ້ານີ້ ເຄີຍແບບວ່າແອບມີໃຈໃຫ້ເຂົາ ມີຄວາມຮູ້ສຶກດີໆກັບເຂົາຢູ່ບໍ່ ສາວໂມເມ? ແບບວ່າ ຄົນນີ້ເຂົາທຳດີກັບເຮົານີ້ ເຮົາກໍຕ້ອງມີ ແມ່ນ ໃຈໃຫ້ເຂົາ ມີຄວາມຮູ້ສຶກດີໆກັບເຂົາແບບນີ້ນະ ເຄີຍມີບໍ່? ມີ ເຄີຍມີແບບນີ້. ມີເນາະ. ໂດຍ. ແຕ່ກໍຄິດຢູ່ບໍ່ວ່າ ເຂົາໜ້າຊິເປັນຄົນຂອງໃຈເຮົາ ແລ້ວກໍໜ້າຊິເປັນຄູ່ຊີວິດຂອງເຮົາ ອີ່ຫຍັງແບບນີ້ ຄິດໄປຮອດພຸ້ນຢູ່ບໍ່? ແມ່ນ ຄິດ ເພາະວ່າເຮົາຫັ້ນເປັນຄົນແບບວ່າ ຖ້າວ່າເຮົາຊິຄົບໃຜແລ້ວ ເຮົາຢາກວາງໄວ້ກ່ອນໂລດ ແບບ ຢາກວາງໄວ້ວ່າ ເຮົາໃຊ້ຊີວິດໄປແລ້ວ ເຮົາຊິໃຊ້ແບບໃດແບບໃດໄປຫັ້ນນະ. ຢາກຄິດໄປແບບນີ້ຫຼາຍກວ່າວ່າ ວາງແຜນໄປເນາະ. ແມ່ນ. ວາງແຜນລ່ວງໜ້າ ວາດ ໂດຍ. ວາດພາບໄປ. ແມ່ນນະ ຄົນເຮົາມັນກໍຕ້ອງເປັນອັນນັ້ນຢູ່ແລ້ວ. ຖ້າເກີດເຮົາ ໜຶ່ງ ເຮົາມີຄວາມຮູ້ສຶກດີໆກັບເຂົາ ຫຼືວ່າມີໃຈໃຫ້ເຂົາແບບນີ້ ມັນກໍຕ້ອງວາງແຜນໄວ້ກ່ອນ ວາດພາບໄວ້ກ່ອນນະ ວ່າຖ້າໄປກັບເຂົາ ຢູ່ກັບເຂົາ ຕ້ອງເຮັດແນວນີ້ແນວນີ້ ເປັນແນວນີ້ ໂດຍ ແນວນີ້ນະ. ຄືແບບສົມມຸດຄວາມຄິດຂອງເຮົາເອງຫັ້ນນະ ສົມມຸດວ່າເຮົາພໍ້ເນາະ ພໍ້ຄົນດີໆປຸບ ຕອນນີ້ເຮົາມີແຕ່ທໍ່ນີ້ ຖ້າວ່າເຮົາໄປຢູ່ນຳເຂົາແລ້ວ ເຮົາກໍຢາກໃຫ້ ບໍ່ເຖິງຂັ້ນຕ້ອງວ່າມີອີ່ຫຼີຫຼໍ ແຕ່ວ່າຢາກໃຫ້ມີຢູ່ມີກິນກວ່າແຕ່ເກົ່າ ຄືຄົນຢູ່ເຮືອນ ແບບ ວ່າງ່າຍໆ ຄືຄົນຂ້າງຫຼັງເຮົານະ ແບບອ້າຍນ້ອງ ຫຼືພໍ່ແມ່ຫັ້ນນະ. ແບບບໍ່ຢາກໃຫ້ຄົນແຖວບ້ານ ຫຼືວ່າຄົນທີ່ວ່າເຂົາແນມເຮົາບໍ່ດີຢູ່ແລ້ວຫັ້ນນະ ບໍ່ຢາກໃຫ້ເຂົາເວົ້າຊ້ຳເຕີມອີກວ່າ ໂອ້ຍ ມັນເຄີຍໃຊ້ຊີວິດຄູ່ພາດມາແລ້ວ ມາເອົາອີກກໍຍັງຄືເກົ່າ ບໍ່ເຫັນຊິມີຊີວິດດີອີກຫັ້ນນະ ຢ້ານເຂົາເວົ້າຈັ່ງຊີ້ຫັ້ນນະ. ເຈົ້າບໍ່ໄດ້ສີດຢາຂາວນຳບໍ່? ເອົາ ບໍ່ເຄີຍ. ບໍ່ເຄີຍເນາະ. ແມ່ນ. ເພາະວ່າລາວຂາວຂຶ້ນເດ້ພີ່ນ້ອງເອີຍ ລາວຂາວຂຶ້ນກວ່າເກົ່າ. ແບບໃດ ແບບໃດຢາຂາວ ຄືວ່າມີສີດຢາຂາວ ມັນມີບໍ່? ກໍມີ ກໍມີ ມັນກໍມີຢູ່ແບບຢາຜູ້ຍິງເຂົາຫັ້ນລະ. ມີຊະເນາະ ຖາມແບບນີ້. ບໍ່ ເຈົ້າກໍເຄີຍແບບຄິດວ່າ ຢາກໄປທຳການທຳງານຢູ່ບໍ່? ແບບວ່າເມື່ອຍເດ້ ຢູ່ໃນບ້ານນີ້ເມື່ອຍລະ. ແມ່ນ ຄິດແລ້ວກໍລົມກັນອີກເດ້ ລົມກັບອັນເຂົາແມ່ຢູ່ວ່າ ຖ້າວ່າແບບອີກຢ່າງເວົ້າງ່າຍໆ ໃສ່ລູກເຮົາກໍບໍ່ຄ່ອຍຕິດເຮົາ ແຕ່ບໍ່ເຖິງຂັ້ນແຕ່ວ່າຢູ່ນຳເຮົາແລ້ວໄຫ້ກໍບໍ່ໄຫ້ ແຕ່ວ່າສ່ວນຫຼາຍນະຕິດເອື້ອຍເຮົາແຮງ ແບບຖ້າວ່າຢູ່ນຳເຮົາໄຫ້ແລ້ວແມ່ນເອື້ອຍເຮົາມາອຸ້ມເອົາແລ້ວມິດແບບນີ້ຫັ້ນນະ. ໂອ້ ເຮົາກໍເລີຍວ່າ ເຮົາຄືຊິໄປເຮັດວຽກງ່າຍຢູ່ແບບນີ້ຫັ້ນນະ ເນາະ. ແບບເອົາງ່າຍໆ ສະຫຼຸບວ່າຊິໄປຜູກພັນກັບທາງເອື້ອຍເຈົ້າມາກກວ່າ. ໂດຍ. ຫຼືວ່າປ້າເຂົາຫັ້ນນະ. ແມ່ນ. ແມ່ນໆ. ຄວາມໝາຍກໍຄືຫຼາຍຄົນເວົ້າກໍແມ່ນຄວາມ ກໍວ່າບາງເທື່ອກໍໃຫຍ່ມາເຂົາເຈົ້າວ່າຊິເອີ້ນແມ່ຊື່ໆນະ ແຕ່ບໍ່ຜູກພັນປານໃດຫັ້ນນະ. ເພິ່ນກໍຢາກໄປທຳການທຳງານຢູ່ພີ່ນ້ອງເອີຍ ວ່າລາວກໍໜ້າຊິເມື່ອຍ ແລ້ວກໍ ກັບການທີ່ວ່າອອກມາເປີດໃຈນີ້ແຫຼະ ຍັງບໍ່ທັນໄດ້ສົມຫວັງກັບໃຜຈັກຄົນຈັກຄູ່ ຄິດວ່າຊິໄປໄດ້ໄກ ໄປໄດ້ສວຍ ໄປໄດ້ຫຼູ ແນວໃດ ມັນບໍ່ເປັນຄືຄິດເນາະ. ໂດຍ. ສຳລັບຂ້ອຍກໍລຸ້ນໃນກັບໜຸ່ມ ກທມ ວ່າເຈົ້າໜ້າຊິແຮັບປີ້ກັນ ໜ້າຊິໄປໄດ້ໄກ ສຸດທ້າຍມັນກໍພິກ ພີ່ນ້ອງເອີຍເນາະ ພິກ ອາການພິກຜັນ. ບາດນີ້ຂະໜາດໜຸ່ມເມືອງນອກເມືອງນານີ້ກໍຍັງພິກ ຕະຫຼົບຕະແລງ ຕະແຄງຕະລຸ່ວໄປເບິດ ອີ່ຫຍັງກໍດີ. ຂະໜາດຄົນຢູ່ໃກ້ເນາະ ຂະໜາດຄົນຢູ່ໄກຍັງແບບມາບໍ່ໄດ້ ຂະໜາດຄົນມາໄດ້ກໍຍັງເປັນແບບນີ້ນະ. ແມ່ນເດ້ ຄົນກໍຍັງຄືຊິລຸ້ນຄືກັນກັບ ຄົນມາໄດ້ມາຫາແລ້ວຍັງເປັນຈັ່ງຊີ້ ງຶດຫຼາຍພີ່ນ້ອງ. ຊີ້ແຫຼະເຂົາຮຽກວ່າອີ່ຫຍັງເກາະ ວາສະໜາ ແລ້ວກໍບຸນນຳພາ ມັນໄດ້ແຕ່ສ່ຳນັ້ນ ໄດ້ແຕ່ມາຮູ້ຈັກກັນນັ້ນແຫຼະ ບຸນວາສະໜາ ແຕ່ວ່າບໍ່ມີວາສະໜາໄດ້ຢູ່ນຳກັນ ໄດ້ຢູ່ຮ່ວມກັນ ໄດ້ໃຊ້ຊີວິດຄູ່ກັນ. ໂດຍ. ກໍຄືຕອນນີ້ເຂົາເຈົ້າກໍຍັງຊິເປີດໃຈຢູ່ບໍ່ນີ້ນະ? ໂດຍ. ເປີດໃຈຄືເກົ່າເນາະ ເພາະວ່າເປີດໂອກາດໃຫ້ເຈົ້າຂອງເນາະ. ໂດຍ. ຕອນແລກນະ ຄິດຢູ່ວ່າຖ້າເປັນແນວນີ້ອີກຮອບລະ ເຮົາບໍ່ຊິອອກມາເລີຍ. ຄິດຢູ່ແບບຢ້ານມັນມີແນວບໍ່ດີຫຼາຍກວ່າຫັ້ນນະ ຊິເວົ້າກໍຄືແບບຢ້ານມີດ້ານລົບຫຼາຍກວ່າ. ແມ່ນ. ເຮົາກໍເລີຍຄິດຢູ່ ຄິດຢູ່ດົນເຕີບ. ອໍ ຢ້ານເຈີດ້ານລົບເນາະ. ໂດຍ. ກໍຊ່າງດອກ ເຮົາຊິຫ້າມຄວາມຄິດຄົນບໍ່ໄດ້ດອກ. ແມ່ນ. ເຮົາບໍ່ຕ້ອງໄປໃສ່ໃຈດອກກັບຄວາມຄິດຄົນ ມີແຕ່ໂຟກັສປັດຈຸບັນ ແລ້ວກໍເຮົາຮູ້ໂຕເຮົາເອງດີຫັ້ນນະ ສາວໂມເມ. ໂດຍ. ເນາະ ວ່າເຮົາເຮັດຫຍັງຢູ່ ເຮົາທຳຫຍັງຢູ່ ເຮົາຄິດຫຍັງຢູ່ ເຮົາຮູ້ໃຈເຈົ້າຂອງຢູ່ ວ່າເຮົາຊິເອົາຈັ່ງໃດກັບຊີວິດເຮົາຫັ້ນນະ. ຄົນເຮົານະບໍ່ມີໃຜຮູ້ໃຈເຈົ້າຂອງມາກກວ່າເຮົາເອງ ມາກກວ່າໂຕເຮົາເອງ. ແມ່ນ ແມ່ນບໍ່? ແມ່ນໆໆ. ແຕ່ບາງທີກະຄົນເຮົາກໍຍັງບໍ່ເຊື່ອໃຈເຈົ້າຂອງກໍມີເດ້.